ຈະໃສ່ຈັກບົດ ບົດເລີຍ. ໄດ້ໄຂ່ແລ້ວສອງໜ່ວຍ ໄດ້ແລ້ວຄາບແລງ. ຕົ້ມ ເພິ່ນຈະປີ້ງເນາະທຸກຄົນ. ນີ້ ອັນນີ້ຈະເປັນກະທຽມທີ່ເຮົາແກະແລ້ວກັບຫົວຜັກບົ່ວເນາະ. ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍສາວຕອບ. ມື້ນີ້ສາວນ້ອຍຊິພາທຸກຄົນມາເກັບໄຂ່ເນາະທຸກຄົນເນາະ. ເກັບໄຂ່ເນາະ ລ້ຽງກໍບໍ່ໄດ້ຫຼາຍດອກທຸກຄົນ 10 ໂຕໜຶ່ງເນາະທຸກຄົນເນາະ. ດຽວໄປເບິ່ງນຳກັນວ່າເພິ່ນຊິໃຫ້ໄຂ່ເຮົາຈັກໜ່ວຍເນາະມື້ນີ້ເນາະ. ເພາະວ່າຫຼັງຈາກທີ່ວ່າແຕ່ເກົ່າສາວນ້ອຍເກັບມື້ ເພິ່ນໃຫ້ໄຂ່ມື້ລະໜຶ່ງໜ່ວຍເນາະທຸກຄົນ ມື້ໜຶ່ງຕໍ່ໜຶ່ງໜ່ວຍເນາະທຸກຄົນ. ແລະຫຼັງຈາກທີ່ວ່າໃຫ້ມື້ລະໜຶ່ງໜ່ວຍແລ້ວ ສາວນ້ອຍເອົາຕົວຜູ້ເຂົ້າໄປບາດນີ້ເນາະ ເອົາຕົວຜູ້ເຂົ້າໄປແລ້ວເພິ່ນບໍ່ໄຂ່ເລີຍເນາະທຸກຄົນເນາະ. ແລະຫຼັງຈາກທີ່ວ່າສາວນ້ອຍກໍແປກຢູ່ວ່າ ເອົ້າ ເປັນຫຍັງມັນຄືບໍ່ໄຂ່ ມາສັງເກດເບິ່ງເນາະ. ບາດນີ້ ໂອ້ ເປັນຍ້ອນເອົາຕົວຜູ້ເຂົ້າໄປແຫຼະເນາະ ກໍເລີຍລອງເອົາຕົວຜູ້ອອກລອງເບິ່ງເນາະທຸກຄົນ. ລອງເອົາຕົວຜູ້ອອກແລ້ວບາດນີ້ເພິ່ນໄຂ່ເນາະ. ດຽວໄປເບິ່ງນຳກັນວ່າເພິ່ນຊິໃຫ້ໄຂ່ເຮົານີ້ຈັກມື້ຈັ່ງໄດ້ໜ່ວຍໜຶ່ງເນາະທຸກຄົນເນາະ. ໄປ ດຽວໄປຕິດຕາມຮັບຊົມນຳກັນເລີຍ. ທຳອິດວ່າຊິພາທຸກຄົນໄປເບິ່ງໄຂ່ໄກ່ເນາະ ວ່າມັນໄຂ່ຈັກໜ່ວຍ ແລ້ວພໍດີເອື້ອຍເພິ່ນເຮັດໝີ່ກະທິ ເຮັດໝີ່ກະທິບໍ່ ຫຼືໝີ່ນ້ຳປົ່ນ ເຮັດໝີ່ກະທິເນາະ ກໍເລີຍວ່າຊິມາຖ່າຍໃຫ້ທຸກຄົນໄດ້ເບິ່ງເນາະ ວ່າວິທີເພິ່ນເຮັດໝີ່ກະທິນະມີຫຍັງແດ່ເນາະ. ດຽວຖ່າຍວິທີເພິ່ນເຮັດໝີ່ກະທິແລ້ວ ແລ້ວສາວນ້ອຍຈັ່ງຊິພາໄປເບິ່ງໄຂ່ເນາະ ໄປເກັບໄຂ່ໄກ່ເນາະທຸກຄົນເນາະ. ໄປ ດຽວໄປເບິ່ງນຳກັນວ່າມີຫຍັງແດ່ເນາະ ເຄື່ອງປະກອບໃນການເຮັດໝີ່ກະທິທຸກຄົນ. ໄປ ດຽວໄປຕິດຕາມຮັບຊົມນຳກັນ. ອຸປະກອນເຄື່ອງປະກອບກໍບໍ່ໄດ້ມີຫຍັງຫຼາຍເນາະທຸກຄົນ ຈະມີເສັ້ນໝີ່ເນາະ ຂາດບໍ່ໄດ້ເນາະ ເຮັດໝີ່ກະທິເຮົາຕ້ອງມີເສັ້ນໝີ່ ແລ້ວກະມີປາທູ ເພາະວ່າບໍ່ມີປານິນເນາະ. ຖ້າໃຜມີປານິນປາດຸກກໍໃສ່ປານິນປາດຸກກໍໄດ້ ປາທູກໍປີ້ງ ແຕ່ວ່າອັນນີ້ເອື້ອຍເພິ່ນມີປາທູເນາະ ເພິ່ນຈະໃສ່ປາທູ ແຕ່ວ່າເພິ່ນບໍ່ໄດ້ຕົ້ມ ເພິ່ນຈະປີ້ງເນາະທຸກຄົນ. ນີ້ ອັນນີ້ຈະເປັນກະທຽມທີ່ເຮົາແກະແລ້ວກັບຫົວຜັກບົ່ວເນາະ ນີ້ ຈະໃສ່ນີ້ເນາະ ຫົວຜັກທຽມ ຫົວຜັກບົ່ວ ໝາກເຜັດເນາະ ແລ້ວຈະເອົາໄປບົດ ແມ່ນບໍ່? ເພິ່ນຈະເອົາໄປບົດເນາະທຸກຄົນ. ນີ້ ຂາດບໍ່ໄດ້ກໍຄືອັນນີ້ ຜົງກະທິເນາະ ແມ່ນບໍ່? ແຊບຈັງ ຜົງກະທິນີ້ຂາດບໍ່ໄດ້ ເພິ່ນວ່າໃສ່ແລ້ວມັນຈະເພີ່ມລົດຊາດຄວາມແຊບຄວາມຫອມລົງໄປໃນນັ້ນເນາະ. ນີ້ປາທູ ປາທູປີ້ງ ເຮົາຈະເອົາມາໃຈ້ແບບນີ້ເນາະ. ນີ້ ເປັນຫົວກະທຽມ ໝາກເຜັດແດງ ແລ້ວກໍຫົວຜັກບົ່ວໃຫຍ່ເນາະ ເພິ່ນແກະໃສ່ກັນ ແລ້ວກໍເອົາໄປບົດບາດນີ້ເນາະ. ລາວເອາະແລ້ວ ຫຼັງຈາກທີ່ວ່າລາວບົດແລ້ວເນາະ ປາທີ່ເຮົາໃຈ້ຫວ່າງກີ້ເນາະ ປາປີ້ງເນາະ ປົກກະຕິເຮົາຈະຕົ້ມເນາະປາ ແຕ່ອັນນີ້ເພິ່ນບໍ່ໄດ້ຕົ້ມ ເພິ່ນປີ້ງແລ້ວເອົາໄປບົດໃສ່ກັນເລີຍເນາະ ໄປບົດໃສ່ກັນກັບຜັກທຽມ ແລ້ວກໍຫົວຜັກບົ່ວເລີຍ ໝາກເຜັດ ແລ້ວເພິ່ນຈະມາເອາະແບບນີ້ເນາະ ເອາະນຳໜ້າ. ເອາະນີ້ເພິ່ນໃສ່ຫຍັງແດ່? ໃສ່ນ້ຳມັນບໍ່? ໃສ່ນ້ຳມັນ ແລ້ວກໍເທເຄື່ອງປະກອບທີ່ເຮົາບົດເນາະລົງໄປ. ແມ່ນ ຖ້າໃຜບໍ່ມັກມັນແມ່ນໃສ່ກະທິແທນເນາະ ໃສ່ກະທິແທນກໍໄດ້. ແຕ່ວ່າສາວນ້ອຍມາຖ່າຍເພິ່ນບໍ່ທັນເນາະ ຕອນເພິ່ນເອົານ້ຳມັນລົງໄປເນາະ. ຕອນນີ້ເພິ່ນຈະບໍ່ໃສ່ກະທິປ່ອງແມ່ນບໍ່? ເພິ່ນຈະເອົາມາປະສົມກັບນ້ຳກ່ອນເນາະ ຕີໆໃຫ້ມັນແຕກ ແລ້ວກໍເທລົງໄປເລີຍ. ຖ້າມັນຫອມມັນແຫ້ງ ເພິ່ນເອົາຕົວນີ້ລົງ. ມັນພົດແລ້ວກໍປຸງ ແລ້ວກໍຈົບ. ຕົວນີ້ມັນຫອມມັນແຫ້ງ ເຮົາຂ້ຽວໆໆເນາະ ແລ້ວເຮົາກໍເທນ້ຳກະທິລົງໄປເນາະ ແລ້ວກໍປຸງຕາມໃຈມັກເລີຍ. ຜັກ ເຫຍື່ອເນາະທຸກຄົນ ຫຼືຊິວ່າຫຍັງ ວ່າເປັນເຫຍື່ອເນາະ ເຫຍື່ອໝີ່ກະທິຂອງເຮົາ ຈະມີໝາກປີ ຜັກເສີມ ຜັກບົວລະພາ ຫອມປ້ອມເນາະ ປິດໆໃສ່ກັນ ຜັກຂອງເຮົາ. ຢ່າລືມໃສ່ໃບຂີ້ຫູດກັບຫົວຂ່າເດີທຸກຄົນ ເພີ່ມຄວາມຫອມ. ໃສ່ຫົວຂ່າກັບໃບຂີ້ຫູດລົງໄປນຳເດີ. ທຳງານນອກອັນນັ້ນຕິນີ້ ເວລາວ່າງ ເວລາວ່າງ ໃຊ້ເວລາວ່າງໃຫ້ເປັນປະໂຫຍດເນາະ. ຢາກຈະຕຳກ້ວຍ ຕຳເຮັດຫຍັງ? ເປັດ ຕຳຄືເປັດເພິ່ນ ລ້ຽງເປັດ ລ້ຽງເປັດ. ໂອ້ ໄປເບິ່ງນຳກັນວ່າເປັດບໍ່ຕຸກຫຼາຍບໍ່. ຖ້າເພິ່ນ ຖ້າຕຳເຂົ້າຢູ່ເຂດນອກ ມາຕຳ ບໍ່ໄດ້ໄປຖ່າຍຄລິບເຂົາຕຳເຂົ້າຢູ່ເຂດນອກ ສາວນ້ອຍມາຖ່າຍອັນບໍ່ຕຸກຕຳຢົກກ້ວຍໃຫ້ເປັດ ໃຫ້ທຸກຄົນໄດ້ເບິ່ງເນາະ. ໂອ້ ຄືຢູ່ໃດ ເວົ້າດັງໆ ຄືຢູ່ໃດວະ. ທຳບໍ່ພໍ ເຮົາເກືອ ເຮົາຖ້າເຮົາໃສ່ແຕ່ທຳ ຫຼືວ່າໃສ່ແຕ່ຫົວອາຫານຢ່າງດຽວ ມັນເວົ້າເລື່ອງ ສດຖະກິດເນາະ ມື້ນີ້ເງິນເຟີ້ ຕ້ອງໄດ້ໃສ່ອັນນີ້ປົນນຳເນາະ. ຕ້ອງເອົາຕົ້ນກ້ວຍທີ່ແມ່ເຖົ້າເພິ່ນປູກໃຫ້ເອົາມາ. ໃຜຊອຍລະບັດນີ້? ປະສົມກັບໄອ້ ໃຜຊອຍໃຫ້? ແມ່ເຖົ້າຊອຍ. ແມ່ເຖົ້າຊອຍເນາະ ພຸ້ນນະ. ກົກກ້ວຍກໍກົກກ້ວຍແມ່ເຖົ້າ ຊອຍກໍແມ່ເຖົ້າຊອຍ. ບັດເຈົ້າຂອງເປັດມີແຕ່ຫຍັງ ມີແຕ່ຕຳ ບາງມື້ກໍບໍ່ໄດ້ມາຕຳເນາະ ແມ່ເພິ່ນຈະຕຳໃຫ້ແລ້ວເນາະ. ມື້ນີ້ບ່າວຕຸກວ່າງ ບ່າວຕຸກມາຕຳໃຫ້. ເຮົາຈະເອົາຈົກກ້ວຍນີ້ໄປປະສົມກັບຮຳເນາະ ໄປເກືອເປັດ ເພາະວ່າຖ້າໃສ່ແຕ່ຮຳແມ່ນ ມັນກະເປືອງເນາະທຸກຄົນ. ສາວນ້ອຍບໍ່ໄດ້ໃສ່ຫົວອາຫານ ຫົວອາຫານກະເບິດແລ້ວນີ້ ແຕ່ຍັງບໍ່ມີງົບໄປຊື້ເນາະ ເລີຍໄດ້ອາໄສຈົກກ້ວຍແທນເນາະ. ດຸເດ້ບ່າວຕຸກນະ. ໂອ້ ຕອນແລງມາເພິ່ນກໍຕັດຄລິບ ຕື່ນມາເພິ່ນກໍລົງມາເກືອເປັດ ຕອນແລງອີກເພິ່ນກະມາຕຳຈົກກ້ວຍໃຫ້ເນາະ ໃຫ້ໄປເກືອເປັດ ໃຫ້ບ່າວຕຸກຕຳໃຫ້ເນາະ. ເຮົາຈະໃສ່ຄົກແບບນີ້ຕຳເນາະ ຄົກກໍຄົກທຳມະຊາດ ຕຳ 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 ຕຳໄປເລີຍ. ຕຳກໍໃຊ້ເວລາບໍ່ດົນດອກທຸກຄົນ ຍວກໆໆ ສອງສາມບາດແລ້ວກໍໄດ້ແລ້ວເນາະ. ຖ້າວ່າໃຜມີງົບກໍຊື້ຈັກກໍໄດ້ເນາະ ຊື້ຈັກມາບົດ ມັນແຮງສະບາຍທຸກຄົນ ເຮົາບໍ່ໄດ້ຕຳ. ອັນນີ້ເຮົາຕ້ອງໄດ້ຕັດກ້ວຍມາແລ້ວ ເຮົາຕ້ອງໄດ້ຊອຍ ຊອຍ ຊອຍ ແລ້ວກໍເຮົາເອົາມາຕຳອີກເນາະ. ຖ້າໃຜມີຈັກບົດກໍໃສ່ຈັກບົດ ບົດເລີຍ. ຕຳໃຫ້ແລ້ວເນາະ ສະນັ້ນກໍຊິເອົາມາປະສົມກັບນ້ຳເນາະ. ຫົວອາຫານເຮົາໝົດເລີຍ ບໍ່ໄດ້ໄປຊື້ມາໃຫ້ໄກ່ເລີຍ. ບໍ່ມີຫົວອາຫານເກືອໄກ່ເລີຍ. ເຈົ້າເກືອອີ່ຫຍັງໃຫ້ໄກ່ມື້ເຊົ້າ? ມີແຕ່ຮຳນັ້ນແຫຼະ ບໍ່ມີຫยวກກ້ວຍ ຫົວອາຫານພ້ອມແມ່ນແຫຼະ ປະສົມຫົວອາຫານ ຫົວອາຫານໝົດແລ້ວ. ບໍ່ໄດ້ໄປຊື້. ໄດ້ແລ້ວ. ມີບໍ່ແນວຕາຢູ່ພຸ້ນ? ບໍ່ມີ ເອົາໄປແລ້ວ. ນ້ຳຍັງຢູ່. ໄປ ໄປ ດຽວເຮົາໄປເກືອເປັດກັນທຸກຄົນ. ສາວນ້ອຍໃຫຍ່ແລ້ວບໍ່? ຫຼັງຈາກທີ່ວ່າແຕ່ຄລິບກ່ອນໆນີ້ ສາວນ້ອຍອັບເດດຄອກໄກ່ໃຫ້ເບິ່ງເນາະທຸກຄົນ ກັບເປັດ ເປັດສາວນ້ອຍບໍ່ໄດ້ຖ່າຍໃຫ້ເບິ່ງເນາະ. ມື້ນີ້ຊິພາທຸກຄົນໄປເບິ່ງເປັດວ່າໃຫຍ່ບໍ່. ມື້ນີ້ຊິພາໄປເບິ່ງໄຂ່ໄກ່ເນາະ ພາໄປເບິ່ງໄຂ່ໄກ່ວ່າໄຂ່ຈັກໜ່ວຍແລ້ວເນາະ. ອ້າວ ເປັດຕົວນີ້ອອກເລີຍ ບໍ່ມີນ້ຳເດ້ນີ້ ເອົານ້ຳມາໃສ່ໃຫ້ມັນໃສ່. ເປັດກໍບໍ່ໄດ້ ຍັບໄປທາງພຸ້ນ ຍັບໄປເກືອທາງພຸ້ນ. ເອີ ຊາວກ່ອນ ໃຈເຢັນໆ ໃຈເຢັນໆ. ໃຈເຢັນໆ ໃຈເຢັນໆ. ເຮົາຈະຊາວແບບນີ້ ຊາວໃສ່ກັນ ແລ້ວກໍເອົານ້ຳຖອກໃສ່. ເກືອເພິ່ນກ່ອນ ເກືອໜ້ອຍໜຶ່ງກ່ອນ ເພິ່ນຈັ່ງບໍ່ມາຕອດຂາເຮົາເນາະ ບໍ່ຊັ້ນແລ້ວເພິ່ນມາສວກຂາເຮົາ. ເຮັດນ້ຳບໍ່ພໍກໍຄືເອີຍ ເຈົ້າເຄີຍໃສ່ນ້ຳຢູ່ຕັ້ງແຕ່. ເອີ ນ້ຳມັນກໍມີໃນບໍ່ ນ້ຳມັນກໍມີເດ້ໃນບໍ່. ຕົວນີ້ໄດ້ຫຍັງໜ້ອຍເນາະ ມັນຢອດແຮງ. ມື້ເຊົ້ານີ້ຝົນຕົກ ຫ້າມັນຫາກະເຊົ້ານີ້ ອັນແຮງກະເຕັກແຕ່ກ່ອນ ຝົນມັນແຮງໄວ. ນັບເບິ່ງດູເປັດມີຈັກໂຕ? ສອງ ສີ່ ຫົກ ແປດ 28 29. ເຊີນຊິພາມາເກືອໄກ່ມາ ມາເບິ່ງນຳກັນວ່າມີບໍ່ໄຂ່ໄກ່. ຫົວອາຫານເນາະ ໃສ່ແຕ່ຫ້ຳນີ້ເລີຍ. ໃຫ້ເຂົ້າມາ. ຮະ? ໃຫ້ເຂົ້າມາ. ບໍ່ເຂົ້າກໍຢ່າເປັນນະ. ໄກ່ຕອດໄດ້ ໄກ່ຕອດໄດ້. ນີ້ແຫຼະທຸກຄົນ ໄກ່ເກັບໄຂ່ສະໜ້ອຍກໍບໍ່ໄດ້ຫຼາຍໂຕ. ຫົວອາຫານເຮົາໝົດ ເຮົາກໍໃສ່ຫ້ຳກັບຫຍວກກ້ວຍເກືອແທນເນາະ. ດຽວເພິ່ນໄປ ດຽວເຮົາມາເບິ່ງໄຂ່ວ່າເພິ່ນໄຂ່ບໍ່. ຈົກເອົາໄໝ? ເພິ່ນໃຫ້ໄຂ່ເຮົາສອງໜ່ວຍເນາະ. ແຕ່ກີ້ເພິ່ນຈະໃຫ້ເຮົາຢູ່ມື້ລະໜຶ່ງໜ່ວຍເນາະທຸກຄົນ. ມື້ໜຶ່ງແມ່ນເພິ່ນໃຫ້ໄຂ່ໜຶ່ງໜ່ວຍ ແຕ່ດຽວນີ້ແມ່ນສອງສາມມື້ເພິ່ນຈະໃຫ້ໜ່ວຍໜຶ່ງເນາະທຸກຄົນ. ເພາະວ່າຫົວອາຫານເຮົາໝົດເນາະ ເພິ່ນກິນຫົວອາຫານບໍ່ສະໝ່ຳສະເໝີເນາະ ເພິ່ນກໍໃຫ້ໄຂ່ບໍ່ປົກກະຕິເນາະທຸກຄົນ. ເອົາມາ. ນີ້ ເຮົາໄດ້ໄຂ່ແລ້ວສອງໜ່ວຍ ໄດ້ລະຄາບແລງ ຖອດໄຂ່. ຫຼັງຈາກທີ່ວ່າສາວນ້ອຍພາເກືອເປັດເກືອໄກ່ແລ້ວເນາະ ສາວນ້ອຍກະຊິພາໄປເບິ່ງວ່າເອື້ອຍສາວນ້ອຍເຮັດໝີ່ກະທິນັ້ນແລ້ວແລ້ວບໍ່ເນາະ. ມື້ກີ້ນີ້ເພິ່ນເຮັດຍັງບໍ່ແລ້ວເນາະ ແຕ່ວ່າສາວນ້ອຍມາເກືອເປັດເກືອໄກ່ກ່ອນເນາະ. ດຽວເກືອເປັດເກືອໄກ່ແລ້ວ ສາວນ້ອຍຊິພາໄປເບິ່ງອີກເນາະ ເທື່ອໜຶ່ງວ່າເພິ່ນເຮັດແລ້ວຫຼືຍັງ. ໄປທຸກຄົນ ມາຮອດຂັ້ນຕອນຊິແລ້ວແລ້ວເນາະ. ເພິ່ນເອົານ້ຳກະທິລົງໄປແລ້ວ ແລະ ຫຼັງຈາກນັ້ນເຮົາກະມີແຕ່ປຸງເນາະ ປຸງຕາມໃຈມັກ ແລ້ວກະຊີມ ແຊບແລ້ວກະໂອເຄ ສຳເລັດເນາະ ບັດນີ້ເນາະ. ອັນນີ້ແມ່ນເຫຍື່ອຂອງເຮົາເນາະ ນີ້ ເປັນຕາແຊບຕານົວແທ້ໆ. ອີກຢ່າງໜຶ່ງເດີທຸກຄົນ ຫຼັງຈາກທີ່ວ່າເຮົາຂົ້ວນັ້ນແຫຼະເນາະ ໃສ່ກະທິລົງໄປ ແລ້ວເຮົາປຸງໃສ່ເກືອ ແປ້ງນົວ ກະປິ ນ້ຳປາແດກເນາະ ແລ້ວກະຖືວ່າເປັນອັນຈົບເນາະທຸກຄົນ. ປຸງຕາມສູດນີ້ເລີຍເນາະ ສູດສະບາຍໆ ແບບປະຢັດງົບເນາະທຸກຄົນ. ລອງໄປເຮັດເບິ່ງເດີທຸກຄົນ. ໃນມື້ຝົນຕົກເນາະ ບໍ່ໄດ້ໄປທາງໃດ ບ່າວຕຸກກໍມານັ່ງໃສ່ເບັດນີ້ນະ. ຊິດເບັດ ຊິດເບັດ. ໂອ້ ມານັ່ງຊິດເບັດ ໄດ້ຢູ່ບໍ່ ໄດ້ຢູ່ບໍ່? ເດີ ໝານຢູ່ເນາະ. ເພິ່ນຊິແມ່ນຊິໄປເຮັດນ້ຳອັນນະບໍ່ ນ້ຳເຂົ້າປຸ້ນເນາະ. ເອົາປາໂອ້ເລີຍນີ້ ນ້ຳເຂົ້າປຸ້ນ ເພິ່ນຊິໄປເຮັດນ້ຳເຂົ້າປຸ້ນນີ້ນະ. ນີ້ ປາກໍບໍ່ຕ້ອງໄປຫາບ່ອນອື່ນບ່ອນໄກເນາະ ຫາຢູ່ໜອງເຮົາເອງເນາະທຸກຄົນ. ນີ້ ໝານຢູ່ໄດ໋ ບ່າວຕຸກນີ້ ຫາກິນໝານຢູ່ໄດ໋. ເອົາໂຕ ເຈົ້ານຳໂຊກ ເບິ່ງເຈົ້ານຳໂຊກກໍໄດ້. ນຳໂຊກ ນຳໂຊກ. ໂອ້ ໂອ້ ຄວາມມາດື້. ປາກ ອີຫຍັງຢູ່ໄຫ? ໄຫແຕກນະ. ຂີ້ກະເດືອນ. ຫຶ? ຢູ່ໃສ? ແລ້ວກໍໄດ້ສອງໂຕບໍ? ເອີ ຫາກະຊິບ. ໝານເນາະເຈົ້ານີ້ ຄົນໝານເນາະ ໄປທາງໃດກໍໝານ. ບ່າວຕຸກນີ້ ເອົານີ້ເຕັງໄວ້ ຫາກິນກໍໝານ. ໄປກ້ານກໍເກັ່ງ. ໄປກ້ານກໍເກັ່ງ ຖ່າຍຄລິບກໍເກັ່ງ. ຍອງຫຼາຍ ຈົນໃຫ້ເຂົາຊິຫາອອກ. ຄົນບໍ່ໝານ ເບິ່ງດູທາງນັ້ນນະ. ສາວແນະໝານຢູ່ບໍ່? ສາວແນະຍັງບໍ່ໝານເນາະທຸກຄົນນີ້. ສາວແນະກັບບ່າວຕຸກໃສ່ ບ່າວຕຸກໝານ ສາວແນະບໍ່ໝານເລີຍນີ້. ເປັນຈັ່ງໃດ ໝານຢູ່ບໍ່? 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 ແຊມປຽນ ແຊມປຽນ ໝານຢູ່ບໍ່? ແຊມປຽນ ໝານຢູ່ ໝານຢູ່ບໍ່? ຮະ? ໝານຢູ່? ໝານ. ເອີ ໝານ ເອີ ໝານ ເພິ່ນວ່າ ຫຼານກໍໄດ້ ໝານຢູ່ບໍ່ ແຊມປຽນ? ເອີ ໝານ ເພິ່ນວ່າເນາະ. ເກັກລໍ ເກັກລໍ ເກັກລໍດູ ເກັກລໍ ຍິ້ມຫວານໃສ່ກ້ອງແດ່. ສະບາຍດີກ່ອນໄວ້ ທຸກ່ອນ ທຸກ່ອນ ທຸ ທຸ ເອີ. ຫຼານແຊມປຽນເນາະ ຫຼານແຊມປຽນມາຊິດເບັດ. ສາວແນະ ສາວລະເບີດ ສາວລະເບີດມາຊິດເບັດ. ເພິ່ນນັ່ງຖ້າຕອນນີ້ເນາະ ນັ່ງຖ້າປາມາກິນເຫຍື່ອ. ຍັງບໍ່ທັນຕອກດຶກໆດັກໆເລີຍ. ຍັງບໍ່? ໂອ້ ພຸ້ນ ເຈົ້ານ້ຳໂຊກກໍນັ່ງເຝົ້າ. ນ້ຳໂຊກ ນ້ຳໂຊກ ພຸ້ນ ນ້ຳໂຊກ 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 ນ້ຳໂຊກ. ໄລ່ແມງກະເບືອໂດດນ້ຳປຸ້ຍໂລດ. ສະມາຊິກໃໝ່ທຸກຄົນ ເຈົ້ານາຍມີສະມາຊິກໃໝ່ແລ້ວນີ້ເນາະ. ນີ້ເຈົ້ານ້ຳໂຊກ ຮັບເພິ່ນມາຢູ່ນຳ. ດື້ແທ້ໆ. ປານີ້ສາວນ້ອຍຫາກະປ່ອຍໄດ້ປະມານ 2 ທິດທຸກຄົນ ຍັງບໍ່ໃຫຍ່ປານໃດ. ປານິນເນາະ ຫຼັງຈາກທີ່ວ່າຄລິບກ່ອນສາວນ້ອຍຖ່າຍດູດໜອງແລ້ວເນາະ ຕາກໜອງແລ້ວ ສາວນ້ອຍກະໄດ້ປ່ອຍປານິນລົງນີ້ ຊື້ປານິນມາປ່ອຍທຸກຄົນ ປ່ອຍໄວ້ກິນປີໃໝ່. ຄືບໍ່ເຫັນຫຼາຍ ຄືບໍ່ຫຼາຍ ຢ່າວ່າປາດຸກສວບເບິດແຫຼະ. ນ້ຳຂຸ້ນ ຈັກກະປາດຸກສວບມັນເບິດແລ້ວບໍ່ຈັກ. ມີປາດຸກຢູ່ໃນນີ້ເນາະ. ສາວນ້ອຍປ່ອຍກົບເນາະ ຄືຄລິບກ່ອນນີ້ອາດຈະເຫັນເນາະ ສາວນ້ອຍອັນປ່ອຍກົບ ອອກເບິດເລີຍກົບສາວນ້ອຍນະ ບໍ່ໄດ້ເຫັນກົບເລີຍນີ້ນະ. ອອກມາລົງໜອງພີ້ເບິດເລີຍນະ ເຫັນແຕ່ຫົວເພິ່ນພຸ້ນ ປະລິປະລົບຢູ່ນີ້ນະ ເຫັນແຕ່ຫົວ ເຫັນແຕ່ຫົວກົບບັດນີ້. ເອົ້າ ນັ້ນນະ ອອກໄປແລ້ວ ລິບໄປແລ້ວພຸ້ນ. ມັນກໍຢູ່ນ້ຳຄືກັນເນາະ ໄລ່ຍຸບກົບ ໄລ່ຍຸບກົບ. ທຸກຄົນ ມັນອອກແຕ່ບ່ອນສາວນ້ອຍຂັງ. ຈັບເບິ່ງອະ ຕະບະ ຕະບະເຈົ້າຊິທັນມັນ. ໂອ້ຍ ຢ່າໄດ້ ໄດ້ເຈີເນາະ ໄດ້ເຈີເນາະ ໄປໃສ່ພຸ້ນ. ໄດ້ແລ້ວ ມາ ມາ ໄດ້ແລ້ວທຸກຄົນ. ນີ້ ກົບອັນທີ່ສາວນ້ອຍປ່ອຍເນາະ ເບິ່ງເປັນ ສາວນ້ອຍຊິເອົາໄປປ່ອຍຄືນເນາະ ໄປປ່ອຍບ່ອນສາວນ້ອຍລ້ຽງ. ອັນນັ້ນຄັນຄາກກົບ ກົບ ເບິ່ງຫຼານນ້ອຍກໍ ເພິ່ນຢາກໃສ່ເບັດ. ຊຸດກ່ອນນີ້ສາວນ້ອຍປ່ອຍລົງນີ້ແຫຼະເນາະ ໄປເບິດເລີຍ ອ້ອມແຍງກໍບໍ່ຢູ່. ອາດຈະເຫັນເນາະ ຄລິບກ່ອນໆນີ້ເນາະ ທີ່ວ່າສາວນ້ອຍເຮັດບ່ອນລ້ຽງກົບ ປ່ອຍກົບເນາະ ໄປເບິດແລ້ວ. ຫຼັງຈາກນັ້ນແຫຼະ ແມ່ເພິ່ນໄດ້ມາຈັບ ເຫຼືອກົບ 300 ເຫຼືອແຕ່ 30 ໂຕທຸກຄົນ ມາປ່ອຍໃສ່ນີ້ ປ່ອຍໃສ່ນີ້ກໍບໍ່ຢູ່. ບັດມາເບິ່ງມື້ນີ້ນະ ເບິດເລີຍ ຜູ້ ໄປໜອງ ລົງໜອງຜູ້ເບິດເລີຍ ກົບນະບໍ່ເຫຼືອເລີຍ ບໍ່ເຫຼືອຈັກໂຕເລີຍຢູ່ນີ້ກະ ບໍ່ເຫຼືອຈັກໂຕເລີຍຢູ່ນີ້ກະເນາະ ອອກໄປໜອງເບິດເລີຍ. ໂອ້ ເຈົ້າກະລົງກະໄດ້ ໂອ້ ເຈົ້າກະລົງຊິຈັບປາ ປຸບ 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 ນີ້ ຈະຄືກົບທຳມະຊາດເລີຍເນາະ ຖ້າເຮົາປ່ອຍແບບນີ້ ປ່ອຍໃຫ້ເພິ່ນໄປແບບອິດສະຫຼະເລີຍ. ມັນກໍຢູ່ຕາມເປືອກກ້ວຍເປືອກຫຍັງແຖວນີ້ແຫຼະ. ມາແລ້ວບໍ່? ມາແລ້ວ. ໂອ້ ມາແລ້ວເນາະ. ອ້າວ ສະແນະວ່າມາແລ້ວໂຕໜຶ່ງພຸ້ນນະ. ປົດເລີຍ. ຢາກກະມານໂຕໜຶ່ງພຸ້ນນະ ປົດໄດ້ໄໝ? ຫຼານນ້ອຍເພິ່ນນີ້ ເພິ່ນບໍ່ໄດ້ຮ້ອງເດ້ ບ່າວຕຸກ ເພິ່ນຮ້ອງ ອີຕຸກ ເພິ່ນຮ້ອງ. ມາເນາະ ນ້ອງນະ. ອ້າວ ປານນັ້ນວ່າຢາກໃສ່ ພັດປົບປ່ຽນນີ້. ຂຸດໃໝ່ກໍໄດ້. ມື້ນີ້ເອົາອັນສຽມມາເขี่ຍ ບ່ອນນີ້ກໍມີນະ. ປ່ຽນໃສ່ສຽມ ປ່ຽນເຫັນບໍ່? ໃສ່ສຽມເດ້. ນ້ອງເຮົາຂຸດເອງເດີທຸກຄົນ. ນ້ອງນີ້ເນາະ ເຮົາຂຸດເອງ ເຮົາບໍ່ໄດ້ຈົກເດີ. ເຮົາຈະໃສ່ແພບັດປູເອົາເນາະ. ຈະມີຢູ່ຫ້າຫົກໜອງນີ້ແຫຼະ. ໂອເຄ ທຸກຄົນ ກ່ອນກັບບ້ານເນາະ ເຮົາກໍໄດ້ຂອງຕິດໄມ້ຕິດມືເມືອເນາະ ຄືປາ ໄດ້ປາດຸກເນາະທຸກຄົນເນາະ. ໄດ້ ບ່າວຕຸກຊິບປາດຸກ ແລະ ໄດ້ປາດຸກມາປົ່ນເຮັດເມນູມື້ອື່ນເນາະທຸກຄົນເນາະ. ກະຄືເກົ່າເນາະທຸກຄົນ ນີ້ປາ ໄດ້ປາດຸກສາມໂຕ ໄວ້ເມືອປົ່ນກິນມື້ອື່ນ ກະໄດ້ຄາບໜຶ່ງແລ້ວເນາະ. ເຮົາກະປະຢັດງົບໄປອີກ ເຂົ້າໃສ່ນີ້ ໜຶ່ງມື້ເນາະ. ນີ້ສາມໂຕ ໄດ້ແລ້ວເມນູມື້ອື່ນ ຄືເກົ່າເນາະທຸກຄົນ. ກ່ອນຈາກກັນໄປເນາະ ຝາກທຸກຄົນເຂົ້າໄປກົດຕິດຕາມ ກົດໄລ້ ກົດແຊໃຫ້ຄລິບສາວນ້ອຍແດ່ເນາະ ເພື່ອວ່າເປັນກຳລັງໃຈໃຫ້ສາວນ້ອຍໄດ້ເຮັດຄລິບດີໆ ຄລິບໃໝ່ໆ ໃຫ້ທຸກຄົນໄດ້ເບິ່ງເນາະທຸກຄົນເນາະ. ພົບກັນໃໝ່ຄລິບໜ້າ ຫຼືວ່າ EP ໜ້າເນາະທຸກຄົນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.